ສະບາຍດີທ່ານຜູ້ຊົມ ທ່ານຜູ້ຟັງທີ່ເຂົ້າມາຕິດຕາມຮັບຊົມຮັບຟັງເລື່ອງລາວດີໆກັບສາລະເລື່ອງເລົ່າໃນມື້ນີ້. ທາງທີມງານຂອງພວກເຮົາກໍໄດ້ນຳສະເໜີທ່ານກ່ຽວກັບເລື່ອງລາວ ເປັນຫຍັງໝາ ແລະ ໄກ່ຈຶ່ງເຫັນຜີ. ສ່ວນຈະເປັນຈັ່ງໃດນັ້ນ ຊົມຮັບຟັງກັນເລີຍເນາະ. ແຕ່ກີ້ແຕ່ກ່ອນມີສອງຜົວເມຍ ດຳລົງຊີວິດໂດຍອາໄສການທຳມາຫາລ້ຽງຊີບ ຈາກການເຮັດໄຮ່ເຮັດນາຢູ່ໃນເຂດຊົນນະບົດ. ສອງຜົວເມຍນີ້ໄດ້ມີການທຳມາຫາກິນແບບພໍພຽງ ແຕ່ກໍມີຄວາມສຸກທັງສອງຄົນ ທັງສອງຄົນ ສອງຜົວເມຍ. ເຊິ່ງແຕ່ລະຍາມເຮັດໄຮ່ໄຖນາ ລາວກໍອອກໄປຫາທຳມາຫາກິນຕາມເຂດທົ່ງໄຮ່ທົ່ງນາຂອງລາວເຊັ່ນເກົ່າເຊັ່ນເຄີຍ ຄືກັນກັບທຸກໆປີ. ມາໃນມື້ໜຶ່ງ ຜູ້ເປັນຜົວໄດ້ອອກໄປຫາກິນ ໄປໄຕ່ກົບໄຕ່ຂຽດຢູ່ຫົວໄຮ່ປາຍນາ ເຊິ່ງກໍແຕກຕ່າງຈາກມື້ທົ່ວໆໄປທີ່ເຄີຍຫາມາ ເພາະວ່າມີກົບມີຂຽດຫຼາຍກວ່າເດີມ ຫຼາຍກວ່າຈາກທຸກໆວັນ. ເຊິ່ງໃນມື້ນັ້ນກໍເປັນມື້ຫຼັບ 14 ຄ່ຳເດືອນ 9 ຄືເປັນບຸນຫໍ່ເຂົ້າປະດັບດິນ. ຜູ້ເປັນຜົວໄດ້ອອກໄປໄຕ່ຂຽດເຊັ່ນເກົ່າເຊັ່ນເຄີຍນັ້ນແຫຼະ ແຕ່ວ່າໄປໃນມື້ນັ້ນມີຄວາມແປກໃຈວ່າ ເປັນຫຍັງກົບຂຽດຄືມາຫຼາຍແທ້ເນາະ? ລາວຄິດໃນໃຈວ່າ ໂອ້ ມື້ນີ້ເຮົາຄືຊິໝານແທ້ກວ່າທຸກໆມື້ອີກ. ລາວໄດ້ຍ່າງເລາະຫາຕາມແມ່ນ້ຳລຳຫ້ວຍ ຮິມຮ່ອງຮິມຫ້ວຍ ທີ່ວ່າຢູ່ໃນທົ່ງໄຮ່ທົ່ງນາຂອງລາວຫັ້ນແຫຼະ. ລາວໄດ້ຍິນສຽງເດັກນ້ອຍໄຫ້ຫາແມ່. ສຽງເດັກນ້ອຍນັ້ນຫຼັ່ງຂຶ້ນມາຢູ່ທີ່ໃດແຫ່ງໃດບໍ່ຮູ້. ລາວໄດ້ຍ່າງເລາະເບິ່ງ ແລ້ວກໍໄດ້ຢຸດພັກຜ່ອນຈັກຄາວໜຶ່ງ ເພື່ອວ່ານັ່ງສູບຢາ ເພາະວ່າປະເພນີຄົນລາວໃນສະໄໝກ່ອນ ສູບຢາເນາະ ມັກສູບຢາ. ລາວໄດ້ໄປເຫັນນັ່ງພັກຈັກຄາວໜຶ່ງໃຕ້ຮົ່ມໄມ້ ເພາະວ່າມີຝົນຕົກ ໄປປາຍຝົນ. ລາວໄດ້ໄປນັ່ງເບິ່ງ ນັ່ງສັງເກດເບິ່ງວ່າ ໂອ້ ສຽງນີ້ແມ່ນມາຈາກໃສ? ຕົ້ນສຽງນີ້ແມ່ນມາຈາກແຫ່ງໃດ? ເມື່ອພໍວ່າສູບຢາເບິດແລ້ວ ລາວກໍໄດ້ອອກຈາກຮົ່ມໄມ້ ໂດຍແຂ່ງຝົນ ຝົນຍິບຍັບຍິບຍັບຈັກໜ້ອຍໜຶ່ງ ຊອກຫາເດັກນ້ອຍ ເພາະວ່າໄດ້ຍິນສຽງເດັກນ້ອຍໄຫ້ນະ. ຊອກຫາຢ່າງໃດກໍບໍ່ເຫັນ ຊອກຫາ ຫາຈົນເມື່ອຍບໍ່ເຫັນ ແຍງໄຟໂຄມໃສ່ຈັ່ງໃດກໍບໍ່ເຫັນ ແຍງໄປທາງນີ້ ແຍງໄປທາງນັ້ນກໍບໍ່ເຫັນ. ລາວໄດ້ຄິດສັງຫອນໃຈວ່າ ສຽງນີ້ມັນຢູ່ໃກ້ໆຈາກໝ່ອງທີ່ລາວນັ່ງ ຕົ້ນໄມ້ຕົ້ນໜຶ່ງ ລັກສະນະຄືກັນກັບຕົ້ນຫວານ ຕົ້ນຫວານ ເຊິ່ງທາງພາກໃຕ້ເພິ່ນຈະຮູ້ດີກ່ຽວກັບຕົ້ນຫວານ. ຄັນທາງພາກເໜືອຈະຂໍອະທິບາຍຂະຫຍາຍຄວາມນັ້ນກໍຄື ຄືກັນກັບຕົ້ນຂ່ານີ້ເນາະ ທ່ານຜູ້ຊົມເນາະ. ເມື່ອເຫັນຕົ້ນໄມ້ນັ້ນກໍໄດ້ຫຼົກ ຫຼົກເບິ່ງ ແລ້ວກໍຂຸດລອງເບິ່ງ ຫຼົກເບິ່ງ ຂຸດເບິ່ງວ່າຫົວ ມັນມີຫົວຢູ່ ຕົ້ນຫວານ ຕົ້ນໄມ້ແປກໆຊະນິດນັ້ນ. ເມື່ອຂຸດຂຶ້ນມາແລ້ວ ກໍໄດ້ຈັບມາເບິ່ງ ພໍ່ເຖົ້ານັ້ນ ພໍ່ຕູ້ນັ້ນກໍໄດ້ຈັບຂຶ້ນມາເບິ່ງ. ເມື່ອຈັບຕົ້ນຫວານຂຶ້ນມາ ລາວໄດ້ເຫັນສັບພະສັດໂລກທັງຫຼາຍທີ່ວ່າສູນສິ້ນໄປ ຕາຍໄປ ທີ່ບໍ່ທັນໄດ້ໄປຜຸດໄປເກີດ ທີ່ບໍ່ທັນໄດ້ໄປສູ່ພົບພູມທີ່ດີ. ລາວໄດ້ຄິດສັງຫອນໃຈ ລາວກໍເລີຍໄດ້ຈັບມາເບິ່ງ ຈັບຕົ້ນຫົວຫວານຫົວນັ້ນມາເບິ່ງ. ແຕ່ເບິ່ງໄປເບິ່ງມາ ເລີຍນຶກເຫັນສຽງເດັກນ້ອຍໄຫ້ນັ້ນ. ເມື່ອຈັບຂຶ້ນມາແລ້ວ ລາວໄດ້ເຫັນເດັກນ້ອຍທີ່ວ່າກຳລັງນັ່ງໄຫ້ຖ້າແມ່ຢູ່ ຈ່ອຍຜອມ ຄືກັນກັບເດັກນ້ອຍທີ່ບໍ່ໄດ້ມີການລ້ຽງດູຈາກມະນຸດ. ລາວກໍເລີຍວ່າ ຊິຊ່ອຍຈັ່ງໃດ ຊ່ອຍຈັ່ງໃດນໍຈັ່ງຊິໄດ້ຕາມຫາແມ່ໄປໄດ້. ລາວໄດ້ງວກຊ້າຍງວກຂວາ ເຫັນຜູ້ຄົນທັງຫຼາຍມາເອົາເຂົ້າເອົານ້ຳ ຖືໝໍ້ຖືແຫ້ງ ຖືໝໍ້ຖືກະໂປງກະປ໋ອງ ທີ່ມາເອົາເຂົ້ານຳພີ່ນຳນ້ອງ ທີ່ວ່າເພິ່ນໄດ້ອຸທິດຫາໃນມື້ 14 ຄ່ຳຂອງມື້ຫໍ່ເຂົ້ານັ້ນ. ເຫັນຄົນທີ່ໄຮ້ຍາກ ບາງຄົນກໍໄດ້ແດ່ບໍ່ໄດ້ແດ່ ບາງຄົນກໍບໍ່ໄດ້ພໍດີ. ພໍແຕ່ຫຼຽວເບິ່ງໄດ້ຄາວໜຶ່ງ ໃນຊ່ວງຕອນໄກ່ຂັນເທື່ອທີສອງ ເທື່ອທີສາມ ແມ່ຂອງນາງນ້ອຍຜູ້ທີ່ຮ້ອງໄຫ້ນັ້ນໄດ້ມາ ປະມານວ່າມີຄວາມສູງໄດ້ຫຼາຍສອກຫຼາຍວາ ມີປາກອັນຫ່ຽວຢ່ອນ ສຽງຫູປາກນ້ອຍໆໜຶ່ງ ຫູປາກນ້ອຍໆໜຶ່ງ ລາວແລ່ນໄລ່ ແລ່ນໄລ່ພໍ່ໃຫຍ່ນັ້ນ ແລ່ນໄລ່ ພໍ່ໃຫຍ່ນັ້ນກໍໄດ້ໜີເພື່ອຊິເອົາຕົວລອດ ເພາະວ່າເພິ່ນໄດ້ເຫັນ ເພິ່ນມີຫວ່ານ ເພິ່ນໄດ້ຈັບຫວ່ານມານຳ ເພິ່ນເຫັນທຸກສິ່ງທຸກຢ່າງ ພໍ່ໃຫຍ່. ຜີແມ່ຂອງຜູ້ນັ້ນປາກົດວ່າເປັນແມ່ຍິງ ແລະກໍເປັນຕ່າງຈາກຄົນທຳມະດາ ນັ້ນກໍຄືຜີ. ລາວແລ່ນນຳເອົາຫວ່ານຕົວນັ້ນມາ ເອົາຫວ່ານຕົວນັ້ນແລ່ນ ບາງເທື່ອແລ່ນເຕະຕໍເຕະຫຍັງກໍບໍ່ສົນໃຈ ແລ່ນຕົກຄັນໄຮ່ຄັນນາ ແລ່ນຟ້າວຂຶ້ນມາຖຽງ ແຕ່ກໍເລີຍກາຍຖຽງນາຕົວເອງ ແລ່ນເຂົ້າໄປໃນບ້ານ ແລ່ນເຂົ້າໄປໃນບ້ານ ພໍມາຮອດຄ່ອນຊິແຈ້ງ ເຮົາໄດ້ແລ່ນມາຮອດໃນບ້ານ ໄດ້ໄປເຄາະປະຕູ ເຄາະປະຕູເຮືອນໃຜກໍບໍ່ໄດ້ ເຄາະປະຕູເຮືອນຕົວເອງ ເພື່ອຊິເຂົ້າໄປ ເຄາະປະຕູແລ້ວ ເຄາະປະຕູເຮືອນແລ້ວ ກໍເລີຍບໍ່ມີໃຜມາເຄາະໃຫ້. ລາວກໍໄດ້ໄປຢຽບກະພ້າ ຄືຢຽບແນວປູພື້ນທີ່ບ້ານນອກເພິ່ນເອີ້ນວ່າ ເອົາໄມ້ມາປູພື້ນ ຫຼືວ່າເພິ່ນເອີ້ນວ່າກະພ້າ ໄປຢຽບກະພ້າ ເຮັດໃຫ້ໝາຂອງລາວແລ່ນມາຄາບ ມາກັດ ກັດເອົາຫົວຫວ່ານ ລາວກໍງົມຫາຫົວຫວ່ານ ງົມຫາຫົວຫວ່ານກໍບໍ່ເຫັນ ໝາໄດ້ຄາບໄປ. ພວກນີ້ໄປຮອດຊານເຮືອນ ເພາະວ່າເຮືອນໃນສະໄໝກ່ອນມັນຈະເປັນເຮືອນຊານ ເປັນຊານ ເປັນເກີຍເນາະ ພີ່ນ້ອງເນາະ ເປັນຊານ ຫຼືວ່າເປັນເກີຍ. ເມື່ອໝາຄາບມາແລ້ວ ໝາໄດ້ກັດ ໄປຕົກໃສ່ລົກໄກ່ ເຮັດໃຫ້ໄກ່ນັ້ນຕອດກິນ ຕອດກິນຫົວຫວ່ານ ຕອດກິນຫົວຫວ່ານ ແລ້ວກໍເມື່ອໄກ່ເມື່ອໝາໄດ້ກິນເຂົ້າໄປແລ້ວ ມັນກໍໄດ້ເຫັນ ໄດ້ເຫົ່າ ໄດ້ຫອນ ເຮັດໃຫ້ຄົນຢູ່ໃນເຂດນັ້ນແຕກຕື່ນ ຈຶ່ງໄດ້ໄຂເອົາໃຫ້ພໍ່ໃຫຍ່ນັ້ນເຂົ້າໄປໃນເຮືອນ. ແລ້ວກະຕໍ່ມາເຮັດໃຫ້ໝາ ເຮັດໃຫ້ໄກ່ໄດ້ເຫັນຜີຕະຫຼອດມາ ເຊິ່ງເປັນເຖົ້າແກ່ບູຮານເພິ່ນໄດ້ເຄີຍເວົ້າສູ່ຟັງ ໃນຊ່ວງບຸນຫໍ່ເຂົ້າປະຫຼັບດິນ ເພິ່ນວ່າພໍ່ແມ່ຜູ້ທີ່ຕາຍໄປ ຜູ້ທີ່ບໍ່ມີບ້ານມີຊ່ອງ ບໍ່ມີເຮືອນມີຊານ ຜູ້ທີ່ບໍ່ມີລູກມີເຕົ້າ ກໍເປັນຜີເລ່ລ່ອນ ຜູ້ໃດມີລູກມີເຕົ້າ ບໍ່ມາເຮັດບຸນເຮັດສິນໃນຊ່ວງຫໍ່ເຂົ້ານີ້ ກໍຄືພໍ່ແມ່ກໍໄດ້ມາເອົາເຂົ້າເອົາຂອງ ສຽງຕີຄ້ອງຂອງພະສົງອົງຄະເຈົ້າ ຫຼັ່ງມາຈາກວັດ ຮຸນໆໆໆ ພະສຳພະເວສີຕ່າງໆນີ້ອອກມາ ເພື່ອຫາຢູ່ຫາກິນ ມາເອົາບຸນເອົາກຸສົນນຳລູກນຳຫຼານ. ເຊິ່ງນິທານເລື່ອງນີ້ກໍສອນໃຫ້ເຮົາຮູ້ ບັນດາທ່ານເຂົ້າໃຈກັບນິທານເລັກໆນ້ອຍໆ ທີ່ນຳມາຝາກທ່ານຜູ້ຊົມທີ່ຕິດຕາມຮັບຊົມຮັບຟັງ. ຖ້າມັກ ຖ້າຮັກກັນ ກໍຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ທີມງານ. ສຳລັບມື້ນີ້ ທາງທີມງານຂອງພວກເຮົາ ສາລະເລື່ອງເລົ່າ ກໍຂໍລາຕົວທ່ານຜູ້ຊົມໄປກ່ອນ. ຂໍຂອບໃຈ.